ຮູ້ເຮົາເປັນເລື່ອງສຳຄັນເດີນ້ອງໆ ເພາະວ່າເລື່ອງຄວາມຮູ້ນະ ຖ້າເຮົາບໍ່ມີ ເຮົາຈະເກີດຄວາມຢ້ານ ແລະ ຄວາມຢ້ານມັນຈະກໍ່ໃຫ້ເກີດຄວາມບໍ່ຢາກລົງມືເຮັດ ແລະ ຄວາມບໍ່ຢາກລົງມືເຮັດ ມັນຈະກາຍເປັນຂໍ້ອ້າງ ແລະ ການມີຂໍ້ອ້າງເລື້ອຍໆ ມັນຈະເຮັດໃຫ້ເຮົາໄປບໍ່ຮອດຈຸດທີ່ເຮົາຕ້ອງການຢາກໄປ ມັນຈະເຮັດໃຫ້ເຮົາໄປບໍ່ຮອດເປົ້າໝາຍທີ່ເຮົາຢາກໄປ. ໃນເມື່ອເຮົາຮູ້ວ່າເຮົາຢາກໄປຈຸດໃດເນາະ ເປົ້າໝາຍຂອງເຮົາຄືອີ່ຫຍັງ? ບາງຄົນຮູ້ວ່າເປົ້າໝາຍຂອງຕົວເອງຄືອີ່ຫຍັງ ແຕ່ຈະລົງມືເຮັດ ຍັງມີຄວາມຢ້ານ ແຕ່ຈະລົງມືໃນການທີ່ຈະປະຕິບັດ ຍັງມີຄວາມຢ້ານ. ເພາະຫຍັງຈັ່ງມີຄວາມຢ້ານ? ອັນດຽວເລີຍ ອັນດຽວເລີຍທີ່ມີຄວາມຢ້ານກໍຄື ເຮົາບໍ່ຮູ້ເທົ່ານັ້ນ. ໃນເມື່ອເຮົາຢາກກຳຈັດຄວາມຢ້ານ ກໍຄືເຮົາຕ້ອງຮຽນຮູ້ ຮູ້ໃຫ້ມັນຫຼາຍໆ ຮູ້ຈົນໃຫ້ມັນກະຈ່າງແຈ້ງ ແລະ ເຮົາກໍຈະບໍ່ຢ້ານ ເຮົາກໍຈະບໍ່ຢ້ານ ເຮົາຈະລົງມືເຮັດແບບສະບາຍໃຈ ເຮົາຈະລົງມືເຮັດແບບໝັ້ນໃຈ.